ເນາະ ສ່ຳໄກ່ເວີຍພີ່ນ້ອງ. ປານນັ້ນໄດ໋ຂ້ອຍ. ຢ້ານ ແຕ່ຢ້ານແຕ່ລາວ ພໍ່ໃຫຍ່ເວົ້າຫຼາຍ ຈົນບໍ່ຈັກແນວເວົ້າເນາະ. ເອົາ ກໍຟັງລາວເວົ້າແຫຼະເນາະ. ພໍ່ໃຫຍ່ເວົ້າຫຼາຍໂພດ ແລ້ວຜູ້ສາວບໍ່ຈັກແນວເວົ້າ ບາດນີ້ບໍ່ມີຄຳຕອບ. ມີແຕ່ພໍ່ໃຫຍ່ລຳຜູ້ດຽວ ແລະທາງຜູ້ຍິງຍັງບໍ່ໄດ້ຕອບ. ອັນນັ້ນແລ້ວ ໃຫ້ເພິ່ນຕອບດູພໍ່ໃຫຍ່. ໃຫ້ເພິ່ນຕອບເບິ່ງດູພໍ່ໃຫຍ່. ລຳຜູ້ດຽວນີ້ເປັນຢູ່ບໍ່ເຈົ້າ? ເປັນ. ຂ້ອຍວ່າບໍ່ເປັນ. ບໍ່ເປັນ. ເຈົ້າເລີຍຍັງບໍ່ທັນຈົບ ທາງພໍ່ໃຫຍ່ຍັງບໍ່ທັນລຳ ຍັງບໍ່ທັນຈົບ. ເບົາແລນີ້ກັບເບົານ້ອມຊິຊອຍເດ້ນີ້. ຊອຍແລ້ວ ເຮົາເປັນຄົນຊອຍແລ້ວ. ເປັນໝໍຊອຍ. ຖ້າຊອຍຢູ່ເດ້ນີ້ແຫຼະ ໃຜຊິລຳ. ສອງສາມຄົນແລ້ວນີ້ ຖ້າຊອຍຢູ່ແລ້ວເນາະ. ສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ ເພາະວ່າຕູ້ກອນຍັງບໍ່ທັນເອົາເມຍຢູ່ຕອນນີ້ພີ່ນ້ອງເອີຍ. ເພິ່ນວ່າຫຼັງປີໃໝ່ນີ້ ເພິ່ນວ່າຊິຊວນໄປອີກແຖວເມືອງເຊໂປນເມືອງນອງ ເພິ່ນວ່າຊິຫາໃຫ້ໄດ້ພີ່ນ້ອງ. ໂອ້ ສຸດຍອດຕູ້ກອນພີ່ນ້ອງເອີຍ ລາວບໍ່ຍອມ ເລື່ອງຜູ້ຍິງນີ້ລາວບໍ່ຍອມ ລາວຫາໃຫ້ໄດ້ພີ່ນ້ອງ ລາວຫາໃຫ້ຈົນໄດ້ພີ່ນ້ອງ. ເພາະວ່າຕູ້ກອນມື້ນີ້ກໍມີຜູ້ສາວມາຈີບລາວບຸກເຖິງເຮືອນເລີຍພີ່ນ້ອງ ຫຼືວ່າບຸກເຖິງບ້ານພີ່ນ້ອງ. ໄປເບິ່ງໄປຊົມວ່າຜູ້ສາວຄົນນີ້ເປັນໃຜ ເຮົາຕ້ອງໄປເບິ່ງໄປຊົມນຳກັນວ່າຕູ້ກອນກັບຜູ້ສາວຈະຕົກລົງກັນຈັ່ງໃດ ຫຼືວ່າຊິວ່າກັນຈັ່ງໃດ ເຮົາຕ້ອງໄປເບິ່ງໄປຊົມນຳກັນ. ໄປນຳກັນເລີຍ. ຜູ້ສາວນີ້ບໍ່ ເຂົາຊວນ. ເຫັນບໍ່ ຫົວໜ້າ ເຫັນບໍ່ ຜູ້ສາວນີ້? ຫັ້ນໆໆ ເຫັນບໍ່ ເຫັນບໍ່ ເຫັນບໍ່? ໜ້າແດງເປັ່ງຢູ່ຕິ ປານໝາກໂມຜ່າບາດ. ເອົາບໍ່ ເອົາບໍ່? ຜູ້ສາວກໍບໍ່ປາກບໍ່ຕີງ. ເອົາບໍ່ ເອົາບໍ່ ເຮັດເມຍນີ້ ເອົາບໍ່? ໂສດເດີ. ເຫັນກັນຄາວດຽວ ເອົາເຮັດເມຍແລ້ວບໍ່ນີ້? ເວົ້າເນາະ ຈີບກັນກ່ອນເນາະ ຊິເອົາເຮັດເມຍເລີຍເນາະ. ໃຈຮ້ອນເດ້ພໍ່ໃຫຍ່. ຄຸຍໄປລອງເບິ່ງດູ. ຜູ້ໃຫຍ່ໃຈຮ້ອນ ມັນນັບໄວລຸ້ນນະເນາະ. ປາເບິດແລ້ວໃດ ປານະເບິດແລ້ວດຽວນີ້ນະ ເບິດແລ້ວ ຍັງແຕ່ປາຄໍ່ໂຕດຽວ. ປາຄໍ່ໂຕດຽວ ເຮັດສົມໄປຍັງພໍ່ໃຫຍ່? ເຮັດສົມ ປາຄໍ່ ເຮັດສົມ ປາຄໍ່ໂຕດຽວຍັງຢູ່. ເຮັດສົມປາຄໍ່ເປັນແນວໃດພໍ່ໃຫຍ່? ປາຄໍ່ໄວ້ໃນແອ່ງຫັ້ນຫວາ ໃນອ່າງ. ໃຫ້ຜູ້ສາວເອົາເມືອເຮັດສົມ. ບໍ່ ປາຄໍ່ນີ້ໃນອ່າງຫັ້ນຍັງໂຕໜຶ່ງໃດ. ອັນໃດເກາະ? ຖືວ່າໃຫ້ເຂົາແຫ່ຫຼາຍ. ຫົວຄັກເລີຍເນາະ ມັກແຕ່ສຽງຫົວພໍ່ໃຫຍ່ແຫຼະ ຄັກອີ່ຫຼີນະ. ໃຫ້ຄຸຍສາວຊາວບ້ານເນາະ. ວາງ ພໍ່ໃຫຍ່ ຄົນມາທາງໃດພໍ່ໃຫຍ່ ໂທມາພໍ່ໃຫຍ່? ຢູ່ອຸບົນ. ໂອ້ ບ່າວໜຸ່ມອຸບົນ. ໜຸ່ມອຸບົນ ຜູ້ຄົນໄທ. ບ່າວຈະນະນັ້ນເດ້. ໂດຍ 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 ໂດຍ. ບ່າວນັ້ນລະ ໂດຍ ໂທມາຕິດໆຢູ່ດອກ. ໂທມາຫຍັງ? ຄັກເລີຍ. ໂທມາຫຼິ້ນນຳ ຕັ້ງກ້ອງ ແຕ່ລະມື້ລາວ ຕັ້ງກ້ອງມັນ ລາວວ່າໄປແລ້ວ ເຮົາຊິຂຶ້ນວິທີໃດກໍຂຶ້ນໄດ້ ຂຶ້ນກົກຂາມ. ຂະໜາດຊ່ຳນີ້ຍັງໄດ້ເດ້. ໄດ້ແລ້ວ ໜຽວເປັນໜຽວເນາະ. ມັນໜຽວ. ແມ່ນແລ້ວ ກົກຂາມໜຽວ ຍອມຮັບວ່າກົກຂາມໜຽວ. ຢ້ານແຕ່ເຂົາຂີ້ຖີ່ບໍ່ໃຫ້ຂຶ້ນ ຄັນເຂົາໃຫ້ຂຶ້ນ ໂອ້ ຂ້ອຍຂຶ້ນໄດ້ຄຸກໆໆ ກົກຂາມ. ອໍ ພໍ່ໃຫຍ່ນີ້ມັກຂຶ້ນ. ສູງຊ່ຳໃດກໍໄດ້ຫວາ? ມັກຂຶ້ນເດ້. ມັກຂຶ້ນມັກປີນເນາະພໍ່ໃຫຍ່ເນາະ. ແທ້ໆໃດ໋. ເພາະວ່າກິ່ງມັນຫຼາຍເນາະ. ເພາະວ່າງ່າຕິ່ງ ງ່າຫຼາຍ ຊ່ຳຂຶ້ນກັບໝາກຢາງແລະເຄືອຫຼາຍເນາະ. ຄັນກົກຂາມອັນຊາວນາງແຮງຊິຂຶ້ນດຸ ເພາະວ່າໝາກມັນຫວານ ກໍຊິຂຶ້ນດຸນີ້ນະ. ໂອ້ ໂອ້. ໝາກມັນຫວານ ໝາກຂາມຫວານເດ້ ໝາກຂາມລາວນະ. ເອົາແລ້ວ ກໍໝາກຂາມສົ້ມເລີຍບໍ່ຢາກຂຶ້ນບໍ່ພໍ່ໃຫຍ່? ບໍ່ຢາກຂຶ້ນໄດ໋ຂ້ອຍ. ເອົາແລ້ວ. ຂຶ້ນໄດ້ສະເພາະໝາກຂາມຫວານເນາະ. ຂຶ້ນໄດ້ແຕ່ກົກຂາມຫວານ ຄັນກົກຂາມອັນຊາວອັນນີ້ນະ ໂອ້ຍ ຂຶ້ນຄູ່ມື້. ປາໂຕ ງ່າມັນຊິບໍ່ເອນບໍ່ພໍ່ໃຫຍ່? ໂອ້ ຢ່າມັນແຫຼະເນາະ ເອນກໍຈຳເປັນແລ້ວ. ຂຶ້ນງ່າໜ້ອຍມັນກໍເອນແລ້ວ. ຈັບມັນມັນຫັ້ນແລ້ວເນາະ. ເຮົາກໍຊິຈັບມັນຫັ້ນແຫຼະ. ເພາະວ່າ ເຮັດມືແບບອັນນັ້ນເອົາ ເພາະວ່າງ່າມັນໜຽວແດ່ ກົກຂາມ ແພງຂະໜາດເນາະ. ຊາວຊັ້ນນີ້ນະ ເປັນຊາວຊັ້ນດອກ. ແຕ່ວ່າ ວ່າແຕ່ລາວຢາກນະ ເຮົາຂຶ້ນໃຫ້ກິນໂລດ. ຈັ່ງຊີ້ນະ. ເດີ ຄັນເຈົ້າຕ້ອງການວ່າ ຂ້ອຍຈະເອົາມາຂາມເດີ ຂ້ອຍຊິຂຶ້ນໃຫ້ກິນໂລດ. ໂອ້ ເຂົ້າໃຈບໍ່ແຫຼະ? ເຈົ້າສັ່ງຂ້ອຍໂລດເດີ. ກາງເວັນຂ້ອຍກໍຊິຂຶ້ນ ກາງຄືນຂ້ອຍກໍຊິຂຶ້ນ. ປາ ໂຕ ຈົນບໍ່ມີຍາມໂລດແຫຼະ. ຊິເຫັນຫົງບໍ່ກາງຄືນ? ຄັນວ່າຕ້ອງການຢາກກິນນັ້ນນະ ຂຶ້ນໃຫ້ກິນໄດ້ຄູ່ຍາມ. ເດີ ປະຕູເດີ ເໜັບໄມ້ໃຫ້ແດ່. ຟັງຢູ່ບໍ່ຕິ? ຟັງຢູ່ ຖາມນະ ຟັງຢູ່ບໍ່? ຄັນລາວຟັງໃຄແດ່. ຄັນລາວບໍ່ຢາກຟັງ ອັນນີ້ນະ ລາວຢາກມາໂພໂລຊື່ໆໃດ໋. ເວົ້າອີກແລ້ວ ເວົ້າອີກແລ້ວ. ຄັນລາວ ມົນລະຕັ້ງໃຈມາຈະວ່າໂພໂລນະ. ຄັນລາວຢາກມາ ເບິ່ງເນາະ ອັນຊິ້ນສຸດຫົວໃຈລາວນະ ລາວບໍ່ມາແນວນີ້ດອກ ອັນນີ້ມາພະໂລ. ຮະ ພະໂລແບບໃດພໍ່ໃຫຍ່? ບໍ່ໄດ້ເຊື່ອລາວໄດ໋ ຂ້ອຍມາຄຸມື້ນີ້ ບໍ່ໄດ້ເຊື່ອລາວໄດ໋. ຮະ ລາວມາເຮັດຈັ່ງໃດບາດນີ້? ມີແຕ່ວ່າບໍ່ ຄັນລາວມາຈິງໃຈອີ່ຫຼີນັ້ນ ໂອ້ຍ ບໍ່ປານ ບໍ່ວ່າແນວນີ້ດອກ ເອົາໄປເອົາມາລັກລອນມາ. ອ້າວ ຄັນໂທຫາລາວ ລາວວ່າຄາວຽກ ມີແຕ່ຄາວຽກໂລດ ວຽກບັດວຽກຢູ່ໃນວັດ ມີບັນຫາໄດ໋ວ່ານີ້ເດ້ ຢູ່ໃນວັດນີ້. ພໍ່ໃຫຍ່ ເພິ່ນກໍຄືວ່າເຕັມໃຈມາຢູ່ເດ້. ເວົ້າຄັກອີ່ຫຼີບໍ່? ແມ່ນແຫຼະ. ເຈົ້າໄດ້ຍິນລາວເວົ້າຢູ່? ໄດ້ຍິນ ໄປຫາເພິ່ນຢູ່ເຮືອນນີ້. ຄັນວ່າໄປມານີ້ລະຄືໄວແດ່ເນາະ. ໂອ້ ເຈົ້າພໍ່ໃຫຍ່ ພໍ່ໃຫຍ່ມີແຕ່ເວົ້າໄປແນວອື່ນເນາະ ມີແຕ່ຫາເລື່ອງເລີຍ ລາວຈະບໍ່ກ້າມາເລີຍເນາະ. ລຳອຽງນະພໍ່ໃຫຍ່ເນາະ. ຄົນລະຕັ້ງໃຈມາແລ້ວ ອອກໄປສວນແລ້ວກໍມາແລ້ວ. ຄົນ ໄປສວນເນາະ ເພື່ອຈະ ແມ່ນແຫຼະ. ອັນນີ້ສະໜຸກແມ່ນບໍ່ວ່າແລ້ວໄປຊວນ ຄັນຂ້ອຍໄປຊວນບໍ່ມາຊ້ຳແມ່ນບໍ່? ມາ ເວົ້າກະຊິຊ້າໆ ເຫັນບໍ່? ເວົ້າກັບມາວ່າຊັ້ນ ມາ ກໍວ່າແບບນີ້ ຄືຜູ້ໄທເວົ້ານີ້ເນາະ ແທ້ບໍ່ແມ່ນຜູ້ໄທເມືອງພີນໄດ໋ນີ້. ວ່າ ກໍມາ ເວົ້າມາວ່າຊັ້ນ ຂ້ອຍລະບໍ່ເຊື່ອໄດ໋ນີ້ລະ. ຄັນວ່າຊິໄວ ອັນເວົ້າຄືລາວເທິງນີ້ມາວ່າຊັ້ນ ຄືແນ່ນີ້ເວົ້າໄວໆນະ ໃຈຮ້ອນໆ. ລາວເທິງແລ້ວກໍບໍ່ໄດ້ແມ່ນລາວເທິງເນາະ ກໍເປັນຜູ້ລາວ. ບໍ່ຊັ້ນ ໄດ້ກິນແລ້ວບໍ່ໝາກຫວດເພິ່ນນະ? ຫາກໍໄດ້ກິນນີ້ແຫຼະ ແຊບເນາະ. ຫວານບໍ່? ຕາຕິດໃຈແລ້ວ. ເອົາ ຢໍເພິ່ນຊິຂຶ້ນໄປໃຫ້. ອັນ ອ້າວ ບ່າວໜອມລາວວ່າ ອັນໄປກິນເທິງໃນເດີລາວວ່າ ຂາຍບໍ່ອອກລາວວ່າ. ເອົ້າ ມາຊ່າງເວົ້າ. ກໍພໍ່ໃຫຍ່ວ່າກິນເທິງໃນ. ກິນບໍ່ໄດ້ ໃຜຈະໄປກິນເທິງໃນ? ລາວກິນເທິງໃນເດ້ພໍ່ໃຫຍ່. ກໍວ່າຈະໄປກິນເທິງໃນພໍ່ໃຫຍ່ ບໍ່ແມ່ນໝາກຢາງນີ້ກິນເທິງໃນມັນ. ປາກດຳລະກິນ ປາກດຳ. ຮັກແຊບເນາະ. ເວົ້າອີ່ຫຼີ ບັດເມືອເດີ ຂຶ້ນເອົາເດີ. ໄມ້ແມ່ນ ມັນສຸກມາແລ້ວ ຢ່າມັນໜາວ. ຄັນໃດຂ້ອຍກໍມີນະ. ມັນສຸກມາແລ້ວ. ເຈົ້າຂຶ້ນເປັນຫຍັງ? ຂ້ອຍຢາກໃຫ້ເຈົ້າຂຶ້ນ ມັນຈັ່ງແຊບ. ເຫັນບໍ່ ຜູ້ສາວເວົ້າວ່າ ຂ້ອຍຊິຂັບ ຂວດບໍ່ໄດ້ ຂ້ອຍຂຶ້ນທີ່ໄດ້ແຕ່ກົກຂາມ. ເຈົ້າເຫັນແລ້ວບໍ່ຄລິບນະ? ຈະຂຶ້ນແຕ່ງ່າຂາມ. ກໍພໍ່ໃຫຍ່ຂຶ້ນໃນຄັກປານຫຍັງ ມັນມີບັນໄດຢູ່. ຂຶ້ນນະໄດ້ຢູ່ ຄັນເຈົ້າມາແລ້ວຄືຂຶ້ນບໍ່ໄດ້. ຂ້ອຍໄປເກັບ ເຈົ້າເປັນຄົນຂຶ້ນ ເຈົ້າແຮ່ງຂຶ້ນໄດ້. ເຈົ້າໃຈນະ. ນັ້ນ ເຫັນບໍ່? ເຫັນໄດ້ພໍ່ໃຫຍ່. ຢາກກິນໝາກຫວດພໍ່ໃຫຍ່ ແລ້ວກໍຢາກໃຫ້ພໍ່ໃຫຍ່ຂຶ້ນໃຫ້ອີກເນາະ. ພໍ່ໃຫຍ່ເພິ່ນມີແຕ່ງ່າຂາມ ພໍ່ໃຫຍ່ເພິ່ນ ໃຈຂະໜາດໃດເນາະ ໃຈເຕັມຮ້ອຍຢູ່ບໍ່ເສຍເນາະ. ມັນເກີນຮ້ອຍແລ້ວໃຈຂ້ອຍເດ ມັນເກີນຮ້ອຍແລ້ວ. ມັນເຫຼືອຮ້ອຍແລ້ວ. ເຫັນແຕ່ເຈົ້າຂຶ້ນ ເຫັນນຳຄລິບວ່າ ເຈົ້າຄິດວ່າຄົນນີ້ໃຈເກີນຮ້ອຍແລ້ວ ເຈົ້າຄິດວ່າມັນຊ່ຳໃດ? ບໍ່ໄດ້ເວົ້າໄດ້ວ່າຊິຂ້າງົວນະ ຂ້າຮອດຄົນໄດ້. ມັນເກີນຮ້ອຍແລ້ວ ຊັ້ນໃດ. ແນວນັ້ນບໍ່? ເຈົ້າເບິ່ງ ວ່າເປັນຕາຢ້ານເດີ ຄູ່ມື້ນີ້ເດີ. ບໍ່ແມ່ນວ່າ ຂ້ອຍນະມັນໃຈ ມັນເກີນຮ້ອຍແລ້ວ ມັນບໍ່ ໃຈບໍ່ສິນທຳແລ້ວ. ພໍ່ໃຫຍ່ ແນວນີ້ຫຼານຊິຖາມ ຖ້າວ່າມີຄົນອັນນັ້ນມາມັກເພິ່ນນີ້ ພໍ່ໃຫຍ່ຊິເປັນແນວໃດພໍ່ໃຫຍ່? ຄິດແນວໃດພໍ່ໃຫຍ່? ຊິຂ້າຜູ້ນັ້ນແຫຼະຜູ້ມັກ. ຊິໄປຂ້າ ໂລດ. ຖ້າເພິ່ນມີຜູ້ຊິງພໍ່ໃຫຍ່ນີ້ນະເນາະ. ຊິເປັນຍາຄູຢູ່ໃນວັດກໍຍັງຊິນຳຂ້າຢູ່ນະ ບໍ່ໄດ້ວ່າແຕ່ ລືມຮອດບາບພຸ້ນແລ້ວ. ປາ ຄວາມມັກເທົ່າໃດພໍ່ໃຫຍ່? ຄວາມມັກນັ້ນນະ ຈົນມືນຕາບໍ່ຂຶ້ນເນາະພໍ່ໃຫຍ່ເນາະ. ມັກແຮງ. ເພິ່ນຍັງເວົ້າຄວາມມັກມາແລ່ນກຸ້ມ ຄືກະທຸ່ມງຸມຫົວເພິ່ນວ່າ. ຄວາມມັກມາບໍ່ພໍ ຍັງກະທໍງຸມໄວ້. ຄູ່ມື້ນີ້ຈັ່ງຊີ້ໃດ ບໍ່ແມ່ນທຳມະດາໃດ. ນອນໄປກໍຝັນເຫັນແຕ່ໜ້າແຕ່ຕາລາວນີ້. ຈັກລາວມີວິຊາອາຄົມແນວໃດ ພໍ່ໃຫຍ່? ຂ້ອຍເລີຍມາຄິດວ່າ ພໍ່ໃຫຍ່ ສ່ວນຫຼາຍເຂົານີ້ຫຼົງສະເໜ່ພໍ່ໃຫຍ່ ບັດນີ້ພໍ່ໃຫຍ່ຫຼົງສະເໜ່ເພິ່ນ ບາດນີ້. ອັນນັ້ນແລ້ວ ເອົາແລ້ວ ແນວໃດເນາະພໍ່ໃຫຍ່ເນາະ ບາດນີ້ເນາະ. ມັນບໍ່ແມ່ນທຳມະດາສະເໜ່ລາວນີ້ ກາຍຊະກາໂຕມເຫວນັ້ນ ມັນແຫ້ງກອງເຫວແລ້ວ. ມັນກາຍກາເລີຍເປັນແຫ້ງເລີຍເດນີ້ ແຫ້ງຕອມເຫວເລີຍເດນີ້ ມັນໂພດແລ້ວ ຂ້ອຍຈະວ່າ. ເຈົ້າຊູເຮັດເຖິງປານນັ້ນເດີ. ບໍ່ ພໍ່ໃຫຍ່ ເຮັດພໍປານກາງນີ້ແນ່ ພໍ່ໃຫຍ່ເອີຍ. ຄິດຮອດກໍຄິດຮອດຊ່ຳໃດຊ່ຳໜຶ່ງນີ້ນະ. ຄັນຄົນກໍແມ່ນວ່າ ຄັນວ່າເປັນລູກກໍຜູ້ທີ່ຮັກຜູ້ທີ່ແພງຫັ້ນນະ ເສຍຊະ ຊີ້ນັ້ນນະ. ນີ້ ຈັ່ງວ່າຈັກຄິດບໍ່ແລ້ວບໍ່ທົ່ວຈັກເທື່ອນັ້ນນະ ກັບລາວນີ້ ຄິດຈັ່ງໃດກໍບໍ່ແລ້ວ. ຫຼືວ່າເປັນນຳຄວາມງາມເພິ່ນບໍ່ພໍ່ໃຫຍ່? ບໍ່ແມ່ນສະເໜ່ບໍ່ ຫຼືວ່າເປັນນຳຄວາມງາມບໍ່? ມັນກໍພ້ອມໆກັນຫັ້ນແຫຼະ ພ້ອມໆກັນເນາະພໍ່ໃຫຍ່ເນາະ. ເນື້ອໜັງເຕັມຕຶງໝົດເນາະພໍ່ໃຫຍ່. ເທິງງາມບັດເທິງສະເໜ່ພ້ອມຫັ້ນແຫຼະ. ມັນກໍພ້ອມກັນຫັ້ນແຫຼະ. ວ່າໃສສະເໜ່ ດຽວນີ້ແຫຼະຄົນງາມເນາະ. ບໍ່ພໍ່ໃຫຍ່ ຖ້າວ່າຄ່າດອງແພງກໍຊິສູ້ສຸດແລ້ວບໍ່ພໍ່ໃຫຍ່? ໂອ້ຍ ຂ້ອຍຍອມເປັນຂ້ອຍນະດຽວນີ້ ເປັນຂ້ອຍ ຂ້ອຍຊິຍອມເປັນຂ້ອຍ. ຄັນຢາກກິນຢາຄູຊິບວດຂ້ອຍນີ້. ບໍ່ໄດ້ເວົ້າວ່າຊິທຳມະດາແນວໃດ. ໂອ້ຍ ລາວວ່າ ນີ້ກິນງົວກິນຄວາຍກິນເບິດແລ້ວ ນີ້ຢາກກິນຢາຄູຂ້ອຍຊິບວດ. ໃຫ້ລາວກິນຊະ ເຖິງຂັ້ນນັ້ນເລີຍ. ຄວາມມັກຄວາມຮັກ ເອົາໃຫ້ສຸດເລີຍແມ່ນບໍ່? ເອົາໃຫ້ສຸດ ຂຸດໃຫ້ເຖິງເນາະພໍ່ໃຫຍ່ເນາະ. ລາວຢາກກິນນາ ດຽວນີ້ນະ. ໂດຍ ໂດຍ ໂດຍ. ລາວວ່າ ໂອ້ຍ ດຽວນີ້ສັດສິ່ງເດຍລະສານນີ້ກິນມາແລ້ວ ຜົວໃດກໍດີ. ໂອ້. ບ້ານເມືອງເພິ່ນກິນເບິດແລ້ວ. ໂດຍ. ງົວເພິ່ນກໍກິນ ຄວາຍເພິ່ນກໍກິນ ແບ້ເພິ່ນກໍກິນ ໝູເພິ່ນກໍກິນ ຂ້ອຍຈະກິນຢາຄູ ຂ້ອຍຊິບວດໂລດບາດນີ້. ປາ ໃຫ້ລາວກິນຂ້ອຍນີ້ມັນແລ້ວຊະ. ພໍ່ໃຫຍ່ ພິລຶກເດ້ ຟັງວ່າ ໃຈເກີນຮ້ອຍ ພໍ່ໃຫຍ່ເນາະ. ມັນກຸ້ມຄວາມເດ້ ຊ່ຳຟ້າຄວາມດິນແລ້ວຄູ່ມື້ນີ້. ປາໂຕ ໂຕ ໂຕ ໂຕ. ແຕ່ວ່າແນວໃດກໍຢ່າ ຊິຖາມແຕ່ລາວຊື່ໆລະ ລາວຊິກິນຫຍັງ? ຖາມ ຖາມ. ເອົາ ຖາມດູພໍ່ໃຫຍ່. ຖ້າວ່າຂ້ອຍຄິດບໍ່ທັນ ຫາບໍ່ໄດ້ເນາະ ຂ້ອຍຊິຂໍຮັບຈ້າງລາວແຫຼະເນາະ ເພາະມັນ ອໍ ເປັນຂ້ອຍເນາະພໍ່ໃຫຍ່ເນາະ ເວົ້າງ່າຍໆຊະ. ໂອ້. ເພາະວ່າມັກເດ້. ໂດຍ. ລາວຊິກິນຫຍັງກໍຕາມ ຂ້ອຍຊິຮັບຂໍເປັນຂ້ອຍລາວ. ບໍ່ ພໍ່ໃຫຍ່ ສົມມຸດກັບແຕ່ງກັບຫຍັງກັນນີ້ ຊິໃຫ້ເພິ່ນມາ ຫຼືພໍ່ໃຫຍ່ຊິໄປບໍ່ພໍ່ໃຫຍ່? ອັນໃດ? ໂອ້ ກໍໃຫ້ມາຫັ້ນແຫຼະ ເພາະວ່າ ໂອ້ ເຮົານັ້ນ ຖ້າວ່າລ້ຽງລາວບໍ່ຮອດກອດບໍ່ຫຸ້ມນະ ເຮົາຂໍຍອມ. ໂອ້. ແຕ່ວ່າຄູ່ມື້ນີ້ ໂດຍ. ເບິ່ງທ້ອງລາວກໍຊິລື່ນທ້ອງຂ້ອຍຈັກໜ້ອຍເທົ່ານັ້ນ. ກໍຊິບໍ່ກິນດອກ ມື້ລະສອບ. ຄົນໃຫຍ່ນີ້ກິນບໍ່ຫຼາຍເດ້ພໍ່ໃຫຍ່. ຄົນໃຫຍ່ນີ້ກິນບໍ່ຫຼາຍເດ້. ວ່າຊັ້ນບໍ່? ບໍ່ຫຼາຍ ບໍ່ສ່ຳຄົນຈ່ອຍເດ້. ກິນມື້ໜຶ່ງຈັກໂລ? ບໍ່ຫຼາຍເດ້ຂ້ອຍກິນ. ບໍ່ແພ້ຄົນຈ່ອຍເດ້ກິນຫຼາຍ ຄົນແບບນີ້ກິນບໍ່ຫຼາຍເດ້. ລາວວ່າຊິລ້ຽງເຈົ້າກຸ້ມຢູ່ບໍ່ ຊ່ຳຂ້ອຍ ກິນນີ້ແຫຼະ ແຕ່ວ່າ ກິນບໍ່ຫຼາຍ. ເຂົ້າຂ້ອຍ 100 ປາຍສອບນີ້ຢູ່ໃນເລົ້ານີ້ ຊິລ້ຽງເຈົ້າກຸ້ມຢູ່ບໍ່? ບໍ່ໝົດ ຂາຍອອກອີກເນາະ. ໂຍ ຄັນວ່າກິນເກີນນັ້ນເຮົາໄດ້ກໍ ມັນກໍຊິລ້ຽງບໍ່ກຸ້ມແຫຼະເນາະ. ເຮົາໄດ້ 100 ໜຶ່ງເນາະ ຫຼື 120 ລາວວ່າກິນ 150 ຫັ້ນນະ ຈຳເປັນຮັກຊິກູ້ຢືມນຳບ້ານນຳເມືອງແຫຼະ. ຄວາມມັກອີກແລ້ວເນາະ. ຄວາມມັກໄດ້ນີ້ໄດ໋ ມັນກຸ້ມ ມັນກວມເລີຍ. ເຈົ້າ ເຈົ້າ. ໄດ້ກໍໄດ້ເນາະ ໂຕເນາະ. ແມ່ນໆ ຄວາມມັກ ແມ່ນໆ. ອໍ ໂຕບໍ່ແຫຼະ ຈະຍອມໃຈພໍ່ໃຫຍ່ເດ້ ບໍ່ແຫຼະວ່າໃຈເກີນຮ້ອຍຍັງບໍ່ແພ້ພໍ່ໃຫຍ່. ບໍ່ ບໍ່ຊັ້ນ. ກໍມັນຊິຊ່ຳກັນບໍ່ດຽວນີ້ ຄັນຫາບມັນ ຂ້ອຍນະມັນໜັກກວ່າເຈົ້າແລ້ວ. ຄູ່ເບິ່ງເອີນີ້ນັ້ນ ຄັນເຈົ້າວ່າ ຖ້າວ່າພັງໄປຊະກ່ອນນະ ບໍ່ໃຫ້ເຈົ້າພັງເດີ. ດຽວນີ້ນັ້ນ ມັນເຫິງ ຕະກີ້ນັ້ນຍັງຢູ່ ເຈົ້າວ່າ ໂອ້ຍ ແລ້ວສົງການຊະກ່ອນ ບັດນີ້ແລ້ວຫຍັງບັດນີ້? ແລ້ວນະ ແລ້ວນະພຸ້ນແຫຼະ. ເຫັນບໍ່? ອໍ ໄປຕະຫຼອດບາດນີ້ພໍ່ໃຫຍ່. ມັນຍືດອອກ ຍືດອອກຫັ້ນນະ. ແລ້ວນາ ໄປເລິກແທ້ ແລ້ວນາ ມັນເກີນໄປວ່າ. ບາດນີ້ນະ ພໍ່ໃຫຍ່ຊິບໍ່ມີຄວາມຫວັງ. ຄ່າດອງເລີຍ ເປັນແນວໃດ? ບໍ່ຄິດວ່າ ມັນເປັນນຳພໍ່ໃຫຍ່ເວົ້າແບບຫຼິ້ນບໍ່ ຈະລາວຍາວໄປຍາວໄປ ເວົ້າແບບເອົາຈິງເລີຍເນາະ. ແນວນັ້ນບໍ່? ພໍ່ໃຫຍ່ເພິ່ນວ່າເພິ່ນໃຈເກີນຮ້ອຍເດ້ ເພິ່ນຊິຍອມເປັນເບິດ. ເພິ່ນຍັງບໍ່ເຊື່ອບໍ່ ເລື່ອງໃດ? ແນວໃດກໍຍອມແຫຼະເນາະ ຂອງເຮົາຢາກໄດ້ເດ້. ເອົາໄວ້ເນາະ. ເປັນແນວໃດກໍຕາມ. ແຕ່ວ່າຄັນວ່າລາວນີ້ຢາກໄດ້ນັ້ນໄດ້ນີ້ນັ້ນ ຊິຍອມແຕ່ແນວດຽວ. ຍອມແນວໃດພໍ່ໃຫຍ່ອັນນັ້ນນະ? ຍອມແຕ່ເດືອນກັບດາວນີ້ ເອົາມາໃຫ້ລາວບໍ່ໄດ້. ອໍ ຄັນແນວອື່ນນີ້ ສັດສິ່ງເດຍລະສານນຳນະໂລກເຮົານີ້ນະ. ໂດຍ. ບາງເທື່ອຊິຫາໄດ້ ລາວວ່າຢາກກິນພານເດ້ ບັດນີ້ຊິແລ່ນຂຶ້ນພູພຸ້ນແຫຼະ ບ່ອນພານນີ້ເນາະ. ໂຕ ພໍ່ໃຫຍ່. ຂຶ້ນແຖວເຊໂປນກໍມີແລ້ວພໍ່ໃຫຍ່. ແບກປືນຂຶ້ນພູແລ້ວບໍ່ພໍ່ໃຫຍ່? ບໍ່ແລ້ວ ໄປຫາພວກອັນນັ້ນແຫຼະ ເນື້ອສັດຫັ້ນແຫຼະ. ເນາະ ໄປຊື້ເອົາເນາະ. ໄປຊື້ເອົານຳເຂົາ. ໂອ້ ພໍ່ໃຫຍ່ ຄັນເຈົ້າກິນສົ້ມໝູປ່າຫັ້ນໄດ້ ໄດ້ບໍ່? ໂອ້ຍ ມັນແຮງບໍ່ໄດ້ເນາະນີ້. ເຂົາຂາຍຢູ່ຕາມທາງຫັ້ນບໍ່? ມື້ນັ້ນກໍຊື້ມາສາມຫໍ່. ແມ່ນແຫຼະ. ຫໍ່ໃຫຍ່ບໍ່ພໍ່ໃຫຍ່? ໃຫຍ່ເຕີບບໍ່ຫໍ່ມັນນະ? ໂອ້.